ແລກໆຄິດວ່າຫຼັງນ້ອຍໆ ພີ່ນ້ອງເອີຍ ພໍຍົກຂຶ້ນແລ້ວ ສຸດຍອດ ຫຼັງບັກໃຫຍ່ເຕີບເນາະ. ປາດໂທ້ ນີ້ພີ່ນ້ອງເອີຍ ອາດິວກໍຫຼິ້ນລົດຢູ່. ອາດິວ ສະບາຍດີກ່ອນ. ສະບາຍດີ ຫຼິ້ນລົດເນາະ. ພີ່ນ້ອງເອີຍ ເປັນຈັ່ງໃດອ້າຍແກ້ວ? ເອົາ ສະບາຍດີ ສະບາຍດີ ສະບາຍດີເດີ. ເອົາ ໂດຍ ຄັກບໍ່ບາດນີ້ ຫຼັງບັກໃຫຍ່ເລີຍເນາະ. ໂດຍ ແລກໆຄິດວ່ານ້ອຍໆເນາະ. ໂດຍ ບໍ່ຄິດວ່າຊິຫຼັງໃຫຍ່ຂະໜາດນີ້. ແມ່ນ ຕອນເຮົາເບິ່ງຄືວ່ານ້ອຍໆ. ໄປ ເຮົາມານັ່ງຄຸຍກັນຢູ່ໃນພີ້. ໂອ້ ມັນແດດອີ່ຫຼີ. ພີ່ນ້ອງເອີຍ ບາດນີ້ຄັກເປັນຄັກບາດນີ້ເນາະ. ໂດຍ ພໍດີຊິດກັບອັນນີ້ ພໍດີງາມເນາະ. ນ້ຳບາດານ ນ້ຳບາດານເນາະ. ໂອ້ ນີ້ ແລ້ວກະອອກມາຈາກເຮືອນມາອາບນ້ຳ ຊັກຜ້າແຂນແຖວນີ້ເນາະ. ເພາະວ່າຈັກໜ້ອຍ ອັນ ໂລແປດຫຼາຍກວ່າ ຮະ? ໂລແປດຫຼາຍກວ່າ. ໂລແປດ. ເອົາຈັກໂລ? ເອົາຈັກໂລ? ກວ່າໂລ 10 ຈັກໂລ? ເອົາຈັກໂລ? ຕ້ອງບອກມາໂລດ. ໂລ 12. ໂລແປດເຮົາຕີຫຼາຍກວ່າບາດ ເບິ່ງເນາະ. ເອົາ 2 ໂລ ຫຼື 3? ໂອ້ຍ ຫ້າ. ເອົາ ໂອເຄເນາະທຸກຄົນເນາະ ມື້ນີ້ກະຍັງຢູ່ໃນເຮືອນໃນຊານຂອງທາງອ້າຍແກ້ວເພິ່ນ ພີ່ນ້ອງເອີຍ. ຫຼັງຈາກທີ່ວ່າຍົກເຮືອນຂຶ້ນເນາະ ເບິ່ງຄູ ປາດໂທ້ ພີ່ນ້ອງເອີຍເນາະ. ແລກໆຄິດວ່າຫຼັງນ້ອຍໆ ພີ່ນ້ອງເອີຍ ພໍຍົກຂຶ້ນແລ້ວ ສຸດຍອດ ຫຼັງບັກໃຫຍ່ເຕີບເນາະ. ປາດໂທ້ ນີ້ພີ່ນ້ອງເອີຍ ອາດິວກໍຫຼິ້ນລົດຢູ່. ອາດິວ ສະບາຍດີກ່ອນ. ສະບາຍດີ ຫຼິ້ນລົດເນາະ. ພີ່ນ້ອງເອີຍ ດຽວຈະໃຫ້ຊ່າງເພິ່ນ ອັນ ແປງເສົາເຮືອນບໍ່? ເປັນຈັ່ງໃດຊ່າງ ເສົາໂຕນີ້ມັນຄືອັນນ່າ? ຍັງບໍ່ໄດ້ແປງເນາະ. ເອົາ ສະບາຍດີຊ່າງ ສະບາຍດີ. ສະບາຍດີ. ຄັກເນາະ ຂຶ້ນແລ້ວກໍຫຼັງບັກໃຫຍ່ເລີຍເນາະ. ແມ່ນ. ໂທ້ ບັກໃຫຍ່ເລີຍ. ເປັນຈັ່ງໃດອ້າຍແກ້ວ? ເອົາ ສະບາຍດີ ສະບາຍດີ ສະບາຍດີເດີ. ເອົາ ໂດຍ ຄັກບໍ່ບາດນີ້ ຫຼັງບັກໃຫຍ່ເລີຍເນາະ. ໂດຍ ແລກໆຄິດວ່ານ້ອຍໆເນາະ. ໂດຍ ບໍ່ຄິດວ່າຊິຫຼັງໃຫຍ່ຂະໜາດນີ້. ແມ່ນ ຕອນເຮົາເບິ່ງຄືວ່ານ້ອຍໆ. ໄປ ເຮົາມານັ່ງຄຸຍກັນຢູ່ໃນພີ້. ໂອ້ ມັນແດດອີ່ຫຼີ. ພີ່ນ້ອງເອີຍ ບາດນີ້ຄັກເປັນຄັກບາດນີ້ເນາະ. ໂດຍ ພໍດີຊິດກັບອັນນີ້ ພໍດີງາມເນາະ. ນ້ຳບາດານ ນ້ຳບາດານເນາະ. ໂອ້ ນີ້ ແລ້ວກະອອກມາຈາກເຮືອນມາອາບນ້ຳ ຊັກຜ້າແຂນແຖວນີ້ເນາະ. ຄັກເລີຍ. ນີ້ພີ່ນ້ອງເອີຍ ເອິງເຕິງຢູ່ບາດນີ້. ໂດຍ ສົມໃຈເລີຍບໍ່? ໂດຍ ພີ່ນ້ອງເອີຍ ສົມໃຈເພິ່ນ ພີ່ນ້ອງເອີຍເນາະ. ກະຍັງຊິມີແນວຂາດເຫຼືອຢູ່ດອກໃນເຮືອນເນາະ ເພາະວ່າແປ້ນປູນີ້ກະບໍ່ຮູ້ວ່າຊິພໍຫຼືບໍ່ ພີ່ນ້ອງເອີຍເນາະ. ແປ້ນແອ້ມກະບໍ່ທັນໄດ້ມີ ພີ່ນ້ອງເອີຍເນາະ. ໂດຍ ຖ້າຢາກສົມທົບອັນຊ່ອຍອ້າຍແກ້ວກະຍິນດີເດີ ພີ່ນ້ອງເອີຍເນາະ. ຍິນດີອີກ ຫຼັງຈາກຂຶ້ນເຮືອນກະຊິໃຫ້ທາງຊ່າງເພິ່ນ ອັນ ຍົກເຮືອນແລ້ວນີ້ແຫຼະ ຊິໃຫ້ທາງຊ່າງເພິ່ນ ອັນນ່າ ເຊັກເບິ່ງວ່າໂຕໃດມັນຍັງບໍ່ພໍ. ໂດຍ ເນາະ ເພາະວ່າມັນຍັງຂາດເຫຼືອຢູ່ຫຼາຍຢ່າງຢູ່ເດ້. ໂດຍ ບໍ່ຮູ້ວ່າໄມ້ເສັ້ນໂຕນັ້ນຊິພໍຫຼືບໍ່. ໂດຍ ໄມ້ເສັ້ນ ໄມ້ອັນນີ້ ໄມ້ໂຄງຫຼັງຄາ ໄມ້ອັນນີ້ນະ ກະໃຫ້ເພິ່ນໃສ່ເອົາໂຕນີ້ແຫຼະ ໂຕໃດບໍ່ພໍຈັ່ງວ່າກັນໃໝ່ອີກທີໜຶ່ງ ພີ່ນ້ອງເອີຍເນາະ. ເປັນຈັ່ງໃດຄວາມຮູ້ສຶກ? ດີໃຈ ດີໃຈເນາະ. ໂດຍ ເຮືອນມັນຕັ້ງຂຶ້ນແລ້ວກໍຕ້ອງດີໃຈແລ້ວບາດນີ້ເນາະ. ດີໃຈຫຼາຍ. ອົດເອົາເດີ. ໂດຍ ມີຫຍັງກໍສູ້ໆໄປ. ໂດຍ ສູ້ໄປ ໄປເລື້ອຍໆ ພີ່ນ້ອງເອີຍ ຊິແລ້ວໄວຢູ່ດອກ. ເພິ່ນກໍໃຫ້ມາເຮັດຄູ່ມື້ ທາງຊ່າງເພິ່ນກໍຕັ້ງໃຈມາເຮັດຄູ່ມື້ໄດ໋ ເພິ່ນມາແຕ່ເຊົ້າ. ເນາະ ຈະມີຫຍັງເພິ່ນບໍ່ພໍຫຍັງກະບອກເດີ. ໂດຍ ບອກທາງບ່າວຫຼ້າພີ້ແຫຼະ. ໂດຍ ພີ່ນ້ອງເອີຍເນາະ ກໍຊິໄດ້ ອັນ ເອົາເງິນໃນບາງສ່ວນທີ່ຜູ້ໃຫຍ່ເພິ່ນໃຫ້ມາຊື້ເພີ່ມອີກ ເຮົາກໍຕ້ອງສອບຖາມເພິ່ນນຳອີກເນາະ. ໂດຍ ເຮົາກໍບໍ່ໄດ້ໃຊ້ເງິນສຸ່ມສີ່ສຸ່ມຫ້າ ພີ່ນ້ອງເອີຍ ເຮົາກໍຕ້ອງ ອັນທີ່ເອົາໄປໃຊ້ຫຍັງ ເຮົາກໍຕ້ອງຖາມເພິ່ນກ່ອນຫັ້ນນະ. ໂດຍ ເພາະວ່າເງິນເພິ່ນກະມີແຮໄວ້ໃຫ້ໃຊ້ໃນສິ່ງທີ່ຈຳເປັນເດີ. ໂດຍ ເນາະ ກໍມີແຕ່ຄືນີ້ແຫຼະ ມັນບໍ່ພໍໄມ້ ເຮົາກໍຕ້ອງເອົາໄປໃສ່ໄມ້ຫັ້ນນະ. ມັນບໍ່ພໍອັນ ໄອ້ສ່ວນອື່ນໆເນາະ ຕະປອກຕະປູ. ໂດຍ ກໍຍັງຊິໄດ້ຊື້ໃຫ້ເພິ່ນຢູ່ນີ້ ດຽວນີ້ຫະ. ໂດຍ ກໍຊິໄດ້ມອບເງິນໃຫ້ຊ່າງໄປຊື້ຕະປູນຳແດ່ ບໍ່ຮູ້ວ່າພໍຫຼືບໍ່ນີ້ເນາະ. ເປັນຈັ່ງໃດຊ່າງຕະປູ ຊິພໍຢູ່ບໍ່? ຕະປູຍັງ ຮະ? ຕະປູຍັງຫຼາຍປານໃດ? ຊິຊື້ມາເພີ່ມ ໃຫ້ແກ້ວໄປຊື້ນີ້ ຕອນນີ້ ບອກໂລດ ເພາະວ່າຈັກໜ້ອຍ ອັນ ໂລ 8 ແລ້ວຫຼາຍກວ່າບັດລະ. ຮະ? ໂລ 8 ຫຼາຍກວ່າ. ໂລ 8. ເອົາຈັກໂລ? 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 ຕ້ອງບອກມາໂລດ. ໂລ 12. ໂລ 8 ເຮົາຕີຫຼາຍກວ່າບັດ ເບິ່ງເນາະ. ເອົາ 2 ໂລ ຫຼື 3? ໂອ້ຍ 5 ຂຶ້ນໄປແລ້ວນະ. 5 ໂລນະ. ແມ່ນ. ໂລເທົ່າໃດວະ? 35 ບໍ່? 35 5 ແມ່ນ. 5 ໂລມັນຖືກເທົ່າໃດວະ? ຈັກແສນ? 5 ໂລພຸ້ນແຫຼະ. ພີ່ນ້ອງເອີຍ 3 ໂລກໍ 90. ເອີ. ເອີ. 225,000. ເອີ 225,000. ເອົາ ມີຕະປູຫຍັງແດ່ ເຈົ້າບອກລາວ. ເອົາຕະປູ ເພາະວ່າເຮົາຊິໄດ້ ມື້ນີ້ກໍຊິໄດ້ເມືອບ້ານເມືອເຮືອນກ່ອນ. ຫ້າ ຕະປູ 10 ມາແລ້ວ. 5 ໂລ. ຫ້າ ກໍເປັນ 10. ຕະປູ 10 ຮອດ 5 ແລ້ວ ຕະປູ 10 ເອົາ 3 ກໍໄດ້. 3 ໂລ. ເອົາ ພີ່ນ້ອງເອີຍ ຕະປູ ໃນສ່ວນຂອງເງິນກະ ຫ້າ ຕະປູ 10 ຊິໃຊ້ທ່າອັນເງິນທາງອັນແມ່ທ່ອນແກ້ວ ພີ່ນ້ອງເອີຍ. 6 ເຊັນ ເອົາຈັກໂລ ຕະປູ 6 ເຊັນນີ້? 6 ເຊັນນີ້ກໍ 3 ໂລພໍລະ. ເອົາ 3 ໂລເນາະ. ແມ່ນ. ຕະປູ 6 3 ຕະປູ 8 ບໍ່ນະ. ເອີ ເອົາ ບອກລາຍລະອຽດມາຊ່າງ. ຕະປູ 8 ມັນ 5 ໂລ ແລ້ວກະຕະປູ 6 3 ຕະປູ 10 ຕະປູ 10 3. ເອົາ 3 ເປັນ ເອົາມີດມາຈົດເອົາ ເອົາມີດມາຈົດເອົາ ຈົດໃສ່ມືເອົາມາ ນີ້ ເອີ ເອົາເຈ້ຍ ຈົດເອົາ. ເອົາຈົດ ເອົາ ຈົດ ຈົດໄວ້ນຳກໍໄດ້ ຈົດໃສ່ມືເຈົ້ານະ. ແລ້ວເຈົ້າຊິເຊົານີ້ກໍໄດ້. ເອົາ ຕະປູ 6 3 ໂລ ເອີ ຕະປູ 10 3 ໂລ. ເອີ ເຈົ້າເນາະເດີ. ໂອເຄ. ອັນນີ້ ອັນນີ້ 10,000. ໂອເຄ ດຽວຈະເອົາໃຫ້ ອັນ ນຳມາກ່ອນເດີ ຊິໃຊ້ເງິນທາງແມ່ທ່ອນແກ້ວກ່ອນພີ່ນ້ອງ. ອັນນີ້ກໍເປັນເງິນທາງແມ່ທ່ອນແກ້ວເດີ. ຈັກແສນນະ? 250,000 ນະ. ອັນນີ້ 250,000. ເອີ. 160,000 170,000 180,000. ໂອເຄ ເອົາໃຫ້ໄປ 200,000 ກ່ອນ. ດຽວ ເອົາ ພີ່ນ້ອງເອີຍ ຢູ່ນີ້ລູກ ກໍຊິໄດ້ເອົາເງິນໃຫ້ທາງອ້າຍແກ້ວໄປຊື້ຕະປູໄວ້ຖ້າ. ເອົາ ອາດິວ ຢູ່ຊື່ດິວ ໃຫ້ພໍ່ໄປຊື້ ເອົາ ຕະປູເດີ ໂດຍ ທັງໝົດ 300,000 ເອົາ ໂດຍ ເຫຼືອມາເທົ່າໃດກໍຈັ່ງວ່າກັນໃໝ່ອີກທີໜຶ່ງເນາະ. ໂດຍ ຄືຊິພໍຢູ່ດອກຊ່າງເຂົານີ້ເນາະ. ໂດຍ ຖ້າບໍ່ພໍກໍ ອັນ ແມ່ນ ບອກເຂົາເດີ. ໂດຍ ເຂົາກໍຊິຖ່າຍເຈົ້າວ່າ ຖ້າເກີດແປ້ນປູແປ້ນຫຍັງມັນບໍ່ພໍ ແປ້ນແອ້ມເນາະ ແປ້ນແອ້ມຍັງບໍ່ມີເນາະຕອນນີ້ເນາະ. ເອົາ ພີ່ນ້ອງເອີຍ ແຕ່ແປ້ນແອ້ມຍັງບໍ່ມີເນາະ. ກະໃຜທີ່ຢາກສົມທົບແປ້ນແອ້ມກະ ແປ້ນແອ້ມ ວົງກົບ ເນາະ ບານ ເອີ ວົງກົບ ບານປະຕູເນາະ ປະຕູ ເອີ ແມ່ນແຫຼະພີ່ນ້ອງເອີຍ. ໄມ້ 48 ໄມ້ 48 ໂອ້ ເຮັດເຮືອນນີ້ກໍຫຼາຍຢ່າງຄືກັນເດ້ນີ້ເນາະ. ຢ່າງ ວົງກົບນີ້ກໍຍັງບໍ່ມີເນາະ. ຍັງແຫຼະ ບານກໍຍັງທັນມີ. ໂອ້ ບານປະຕູກໍທັນໄດ້ມີ ແມ່ນແຫຼະ. ເອົາ ພີ່ນ້ອງເອີຍ ລູກຕິ່ງອີກເນາະ. ຍັງຫຼາຍ. ເອົາ ຍັງຫຼາຍຢູ່ເດ້ພີ່ນ້ອງເອີຍເນາະ. ພວກ ໂດຍ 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 ສັງກະສີ ສັງກະສີ ພີ່ນ້ອງເອີຍ ບັນໄດເດ້ ກໍຍັງ ຄັນໄດກໍຍັງ ລູກຕິ່ງຄັນໄດ ລູກຕິ່ງຄັນໄດກໍຍັງອີກເນາະ. ໂອ້ ຍັງຫຼາຍຢູ່ ຍັງປູນຊາຍ. ໂດຍ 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 ແມ່ນໆ ປູນຊາຍ. ບັນໄດນີ້ຕ້ອງພາເອົາ ບລັອກອີກເດ້ ບລັອກ. ໂດຍ ໂດຍ ບລັອກອີກເນາະ. ບລັອກນີ້ກໍບໍ່ຫຼາຍປານໃດເນາະ ເຂົາກໍ່ບັນໄດຊີ້ເນາະ. ປະມານ 100 ປະມານ 100 ໜຶ່ງ ພີ່ນ້ອງເອີຍ. ເຮົາເອງເຮົາມັກຕ່ຳມັກສູງ. ເອົາ ສູ້ໄປເລື້ອຍໆ ພີ່ນ້ອງເອີຍ. ໂດຍ ທາງເຮືອນອ້າຍແກ້ວນີ້ກະຍັງຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ໃຜທີ່ຢາກສົມທົບເຂົ້າມາກະຍິນດີເດີພີ່ນ້ອງເອີຍເນາະ. ຍິນດີ ອັນ ເປັນສະພານບຸນໃຫ້ເນາະ ເພື່ອມາສົມທົບໃນເຮືອນອ້າຍແກ້ວ ກະມີຫຸ້ນສ່ວນໄດ້ຊ່ວຍເຫຼືອ ອັນ ທາງຄອບຄົວອ້າຍແກ້ວເພິ່ນ ຄອບຄົວທຸກຍາກເນາະພີ່ນ້ອງເນາະ. ເຮົາກໍເລີຍວ່າ ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ ໃຫ້ເພິ່ນສູ້ໄປແຫຼະເນາະ. ກະນີ້ແຫຼະ ມາຖ່າຍເພິ່ນໄປເລື້ອຍໆ ພີ່ນ້ອງ ອັບເດດອັນເຮືອນຊານເພິ່ນນີ້ແຫຼະພີ່ນ້ອງເອີຍ. ທາງຊ່າງເພິ່ນກໍຕອກສະໜັ່ນຫວັ່ນໄຫວພີ່ນ້ອງເອີຍ. ປາໂທ້ ເລີ່ມແດດແລ້ວບັດເນາະ. ເລີ່ມແດດ ໄລຍະນີ້ກໍເລີ່ມແລ້ວນະ. ເອີ ແດດນີ້ແຫຼະ ກະວ່າໄລຍະນີ້ກໍເລີ່ມປະມານ 10 ໂມງ. ກະເອົາທາງຫຼັງຄາກ່ອນກໍໄດ້ເນາະ ມັນຈະໄດ້ຮົ່ມລົງມາແດ່ເນາະ. ໂດຍ ໂດຍ ຊິປູແລ້ວຂຶ້ນຫຼັງຄາເລີຍ ຂຶ້ນຫຼັງຄາເລີຍເນາະ. ໂດຍ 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 ເອົ້າ ພຸ້ນແຫຼະ ອັນ ອີກປະມານມື້ອື່ນ ມື້ຮືຊິໄດ້ລົງມາພີ່ນ້ອງເອີຍ ຊິໄດ້ຂຶ້ນໄປອັນເບິ່ງເຂົ້າເບິ່ງນ້ຳກ່ອນເນາະ. ແມ່ນ ທາງວາລາກໍໄດ້ ຊິໃຫ້ທາງຊ່າງເພິ່ນມອບໝາຍໃຫ້ຊ່າງເພິ່ນ ແລະ ທາງອ້າຍແກ້ວ ອັນ ດຳເນີນຕໍ່ໄປເດີ. ແມ່ນ ເອົ້າ ຈັ່ງໃດກໍຢ່າ ສູ້ໆ ຊ່າງກັນເດີ. ແມ່ນ ເນາະພີ່ນ້ອງເອີຍ. ນີ້ຫຼັງຈາກທີ່ວ່າ ເຮືອນອັນຖືກຍໍຂຶ້ນແລ້ວເນາະ ທາງຊ່າງເພິ່ນກະລົງມືດຳເນີນການເລີຍ ຍໍຂຶ້ນລະ ເນາະ. ແມ່ນລະ ມີອັນນຳມືຢູ່ແລ້ວ. ບາດນີ້ມີແຕ່ມອບໝາຍໃຫ້ຊ່າງເລີຍ ດຳເນີນການຕໍ່ ໂດຍໆ ໄປເລື້ອຍໆເນາະ. ຄັກໆ ຢູ່ບໍ່ຢາກຕົວະຜູ້ອຶດອັດ. ໂອ້ ຍ ສະບາຍ ສະບາຍເລີຍແມ່ນບໍ່ເນາະ. ເພາະວ່າເຮັດງານມື້ແຕ່ລະວັນມັນກະ ໂດຍ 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 ໂດຍ. ພີ່ນ້ອງເອີຍ ນີ້ ເພາະວ່າອາກາດມື້ນີ້ກະຢາກຮ້ອນແດ່ ທາງໃຫ້ຊ່າງເພິ່ນສູບໄປເລື້ອຍໆ ນີ້ພີ່ນ້ອງເອີຍ. ຄັກແລ້ວ ຄັກແລ້ວ. ເບິ່ງ ຊິອອກໃຫ້ຂ້າງນອກໃຫ້ທຸກຄົນເບິ່ງ ເຮືອນເພິ່ນ ຊິເບິ່ງຮອບໆກ່ອນເນາະ. ໂອ້ຍ ເພື່ອເຮົາມານີ້ກະແລ້ວເລີຍຕິຫຼັງຄາ. ແມ່ນແຫຼະ. ໂອ້ ປະມານມື້ໜຶ່ງ ມື້ ສັງກະສີ ເປັນຊາຍກັບສັງກະສີ. ສັງກະສີ ແມ່ນວ່າເປັນລົມຊາຍນີ້ຊິເອົາສະຫຼາດເລີຍບໍ່? ໂດຍ ໂດຍ ຮະ ເອົາໃສ່ສະບາຍກວ່າ ບໍ່ ເນາະ. ສະຫຼາດສອງແຜ່ນ. ໂດຍ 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 ໂດຍ. ເອົາ ດຽວສັງກະສີມາກັບພຸ້ນແຫຼະ ມື້ໜ້າພຸ້ນ ອັນທາງເບິ່ງເດີ. ດຽວເຮົາຊິຄຸຍທາງຜູ້ໃຫຍ່ເພິ່ນໃຫ້ເດີ. ເອົາ ພີ່ນ້ອງເອີຍ ບໍ່ຮູ້ວ່າຖ້າມັນຂາດເຫຼືອອີ່ຫຍັງແດ່ ພີ່ນ້ອງກໍຊິໄດ້ອັນແຈ້ງໄປໃນຄລິບນີ້ແຫຼະ ພີ່ນ້ອງເອີຍ. ໃຜຢາກສົມທົບທາງອັນອ້າຍແກ້ວເພິ່ນກໍຍັງມີຫຼາຍຢູ່ເດີ ພີ່ນ້ອງເອີຍເນາະ. ກໍເພາະວ່າເພິ່ນກະໄດ້ສ່ຳນີ້ ກໍຍັງຂາດຫຼາຍຢູ່ເນາະ. ສິ່ງທີ່ແນ່ໆກໍຂາດໄມ້ຫັ້ນແຫຼະເນາະ ພີ່ນ້ອງເອີຍ ໄມ້ແປ້ນປູແປ້ນແອ້ມຍັງຂາດຢູ່ ພີ່ນ້ອງເອີຍ. ແລ້ວກະອັນ ເຂົາເອີ້ນອີ່ຫຍັງ ອັນວົງກົບເນາະ ວົງກົບ ວົງກົບ ບານປະຕູເນາະ ບັນໄດອີກ ດິນບລັອກອີກ ພີ່ນ້ອງເອີຍ. ເອົ້າ ກໍຍັງຫຼາຍສິ່ງຫຼາຍຢ່າງ ປູນຊາຍເນາະ. ແມ່ນ. ເອົ້າ ພີ່ນ້ອງເອີຍ ກໍນີ້ແຫຼະ ຊິຕິດຕາມເບິ່ງເລື້ອຍໆ ຮອດຂັ້ນຕອນໃດກໍຊິບອກ ພີ່ນ້ອງເອີຍເນາະ. ແຕ່ທີ່ແນ່ໆ ເພິ່ນວ່າມື້ອື່ນນີ້ ເພິ່ນຊິຂຶ້ນໂຄງຫຼັງຄາເລີຍເນາະ. ຊິໄດ້ມຸງກ່ອນເນາະ. ແມ່ນ. ອັນດັບແລກ ເພາະວ່າໄດ້ມຸງແລ້ວ ແລ້ວມັນກະ ອັນ ເຂົາເອີ້ນວ່າອີ່ຫຍັງ ເຂົາເອີ້ນວ່າມັນຈະຮົ່ມເນາະ ເວລາເຮົາເຮັດວຽກມັນກະບໍ່ແດດບໍ່ເມື່ອຍເນາະ. ຄັນວ່ານັ້ນກໍຊິໃສ່ຂາວໃສ່ຫຍັງກ່ອນ ແລ້ວກໍແອ້ມກ່ອນກໍມີນະ ຄັນວ່ານະ. ແລ້ວກໍຈະເອົາຜ້າບັດມາປູກ່ອນ ມຸງກ່ອນ. ນຳຫຼັງ ແລ້ວຊິແອ້ມກ່ອນຈັ່ງນັ້ນ. ນີ້ແຫຼະ ມັນຍາກນຳແປ້ນແອ້ມນີ້ແຫຼະ ບໍ່ທັນໄດ້ມີຢູ່ເນາະ. ເອົາ ວ່າຈິເລັ່ງນີ້ກໍແປ້ນແອ້ມກັບວົງກົບນັ້ນນະ. ເລັ່ງອີ່ຫຼີເນາະ. ນັ້ນລະ ກໍບ້ານນີ້ນຳຫຼັງຍັງວ່າໄດ້. ໂດຍ ໂດຍ ໂອ້ຍ ຍັງທາງບໍ່ຫຼ້າກໍຂາດ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໃຜຢາກສົມທົບມາອີກກະຍິນດີເດີ ພີ່ນ້ອງເອີຍເນາະ. ທັງແປ້ນແອ້ມເນາະ ແປ້ນປູ ພີ່ນ້ອງເອີຍ. ເລັ່ງແຕ່ວົງກົບກ່ອນ. ຖືວ່າບ້ານ ຖືວ່າຂຶ້ນແລ້ວຈັ່ງໃສ່ກໍໄດ້. ໂດຍ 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 ໂດຍ. ສອງປີກໍຄິດວ່າໄດ້ຢູ່. ວ່າຊັ້ນ ວ່າຊັ້ນ. ນັ້ນນະ ຄັນວ່າບໍ່ມີວົງກົບນີ້ກໍແອ້ມບໍ່ໄດ້ນະ. ແມ່ນແລ້ວ ຕ້ອງມີວົງກົບ. ໄມ້ເສັ້ນນີ້ຊິພໍຢູ່ບໍ່? ເຈັດຊິພໍຢູ່. ບໍ່ພໍຍັງຫ້າ ຍັງຫ້າຫົກໂຕເນາະ. ແມ່ນລະ. ໃສ່ຕໍ່ເອົາ ຫຼືຈັ່ງໃດ? ຕໍ່ເອົາ ຕໍ່ເອົາ ຕໍ່ເອົາ. ຕໍ່ຈັ່ງວ່າເຄື່ອງເທິງນີ້ບໍ່ເທິງ ບໍ່ມີອີກຈັ່ງໃດ? ກໍຊິນັບເບິ່ງກ່ອນ. ນັບເບິ່ງກ່ອນ. ໂຕ ຖືວ່າເທິງໆ ນະ. ທີ່ວ່າ 10 ໂຕນີ້ ໂຕແຜ່ນໃຫຍ່ໆ ຮະ. ແຕ່ວ່າເຮົາເບິ່ງເນາະ ເບິ່ງກ່ອນເດີ ເລືອກໃສ່ເດີ. 10 ແມ່ນລະ 10 ໂຕ. ເຮົາເອົາຕົວໃຫຍ່ມາໃສ່. ຖ້າຕົວໃດມັນໃສ່ຕົງນີ້ ໄມ້ແຖວນີ້ໃສ່ຕົງໄດ້ກໍເຮັດຕົງເລີຍເດີນີ້. ແມ່ນ ໆ ຮອງເອົາ ເພາະວ່າມັນເປັນໄມ້ຕົງ. ເຮົາໄດ້ໄມ້ທີ່ເຮົາໃຫ້ກົບຕົວນັ້ນຫາ. 5 ແມັດແມ່ນ ມີໄມ້ 5 ແມັດ ເຮົາສັ່ງມາແມ່ນບໍ່? ເຈົ້າກໍເຮັດກາດໄປຊິບໍ່ໄດ້ບໍ່ 5 ແມັດ ຫຼືວ່າຊິກາດໄປຕາມ? ໂອ້ ເອົາໄປຕາມນັ້ນເນາະ. ຕັດຖິ້ມພໍດີຈະໄດ້ນະ. ຕັດຖິ້ມ? ແມ່ນ. ວາຍ ຕັດຖິ້ມ 5 ແມັດ ມັນຕັດຖິ້ມລະດັບ 2 ແມັດພຸ້ນນະ. ອຸ້ຍ ມັນດີ ມັນບໍ່ແມ່ນແລ້ວແບບຊັ້ນນະຫາ. ແລ້ວອະ. ພີ່ນ້ອງເອີຍເນາະ ກໍພໍດີໃຫ້ທາງຊ່າງເພິ່ນຄິດໄລ່ໄມ້ ກໍຍັງຂາດຢູ່ເນາະ ເນາະຊ່າງເນາະ. ໂດຍໆໆ ຍັງຂາດ ອັນຕົງນີ້ຍັງຂາດຈັກເສັ້ນນະ ຕົງນີ້? ຍັງໄດ້ສີ່ ຂາດສອງບໍ່? ຍັງ ຄັນວ່າສັ້ນ ຄັນຕ້ອງເອົາຍັງສີ່ ຍັງສີ່ເສັ້ນ. ແມ່ນ. ຄັນວ່າຕົວຍາວ 7 ແມັດໄດ້ຍັງສອງ ຍັງສອງເນາະ ເອົາສອງໂຕເນາະ. ແມ່ນ. ໂອເຄ ຄັນວ່າ 7 ແມັດໄດ້ຍັງສອງ ຍັງສອງໂຕເນາະ. ແຕ່ວ່າໃຫ້ລາວປາດ ລາວຕິດໜີ້ເຈົ້າຍັງອັນໜຶ່ງ. ຍັງອັນໜຶ່ງ ໃຊ່ ລາວປາດມາເລີຍ ລາວມາເລີຍ. ໂອເຄ ໂອເຄ ເອົາ ພີ່ນ້ອງ ເອົາມາໃສ່ເພີ່ມອີກອັນໜຶ່ງເນາະ. ໂດຍໆ ເອົາ ໂອເຄ ໂອເຄ ແຕ່ວ່າມັນມີຄົບ ຍັງມີຄົບຢູ່. ດຽວໃຫ້ຊ່າງເພິ່ນຂຶ້ນໄປເຮັດອີ່ຫຍັງຮຽບຮ້ອຍພຸ້ນແຫຼະ ພີ່ນ້ອງ ຄ່ອຍຖາມໄປວ່າຍັງຂາດເຫຼືອອີ່ຫຍັງເນາະ ພີ່ນ້ອງເນາະ. ໂດຍໆ ເອົ້າ ມື້ນີ້ກະອັບເດດ ພີ່ນ້ອງເອີຍ ບໍ່ລະກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ຄລິບນີ້ກະຊິໄດ້ຈົບກ່ອນເນາະ. ຄລິບໜ້າກະຊິໄດ້ເດີນທາງໄປຫາທາງລຸງສົມເພິ່ນ ພີ່ນ້ອງເອີຍ ໄປເບິ່ງຢ້ຽມຢາມເບິ່ງ ບໍ່ໄດ້ໄປສອງມື້ແລ້ວ ພີ່ນ້ອງເອີຍ. ເອົ້າ ພໍ້ກັນໃໝ່ຄລິບໜ້າ ພີ່ນ້ອງ. ພີ່ນ້ອງເອີຍ ຫຼັງຈາກອ້າຍແກ້ວມາ ຊື້ມາ ຖືກບໍ່ເນາະ? ອັນນີ້ຕະປູ 6 3 ໂລ ຕະປູ 10 3 ໂລ ຕະປູ 8 5 ໂລ. ໂອເຄ ໂອເຄ ເອົາ ກໍຕາມນີ້ ພໍດີພໍເລີຍເງິນເນາະ. ເອົາ 300,000 ພໍດີເລີຍພີ່ນ້ອງເອີຍ. ອັນນີ້ກໍເປັນງົບປະມານຂອງທາງແມ່ທ່ອນແກ້ວເດີ. ໂດຍ. ເອົາ ພີ່ນ້ອງເອີຍ ກໍໄດ້ໃຊ້ໃນເຮືອນໃນຊານຂອງອັນອ້າຍແກ້ວນີ້ລະເນາະ. ຂອບບຸນຂອບຄຸນເດີທາງແມ່ທ່ອນແກ້ວເອີຍ. ໂດຍ ເນາະ. ເອົາ ຂອບບຸນຂອບຄຸນເດີແມ່ທ່ອນແກ້ວທີ່ຊ່ວຍເຫຼືອ. ໂດຍ ໂດຍ ທາງຄອບຄົວອ້າຍແກ້ວ. ໂດຍ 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 ໂດຍ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ. ໂດຍ ໂດຍ ໃຫ້ຈະເລີນຕໍ່ໄປ ສາທຸ. ສາທຸ ສາທຸເດີ. ເອົາ ສາທຸແມ່ເອີຍ ເຈົ້າກະໄດ້ຈົກເງິນຂອງເຈົ້າໄດ້ມື້ນີ້ ເອົາມາເຮັດຊື້ຕະປູໃຫ້ທາງອັນອ້າຍແກ້ວເພິ່ນເດີເນາະ. ລູກກໍໄດ້ທຳໜ້າທີ່ຕາມທີ່ແມ່ບອກ. ເອົາ ໂອເຄເນາະ. ໂດຍ. ເອົາ ອ້າຍແກ້ວເອົາໄປໃຫ້ເພິ່ນເລີຍຊະ. ໂດຍ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບກ່ອນເນາະ ແຕ່ພຽງເທົ່ານີ້. ເອົາ ໂອເຄ ພໍ້ກັນໃໝ່ ບາຍບາຍ.